ປະຊຸມແລກປ່ຽນ ແລະ ການຮ່ວມມືວຽກງານແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານສະຫວັດດີການສັງຄົມແຂວງຜົ້ງສາລີ ແຫ່ງ ສປປ ລາວ ກັບເມືອງລາ ສປ ຈີນ. ຕອນເຊົ້າຂອງວັນທີ 12 ທັນວາ 2025 ນະທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດກອງປະຊຸມປຶກສາຫາລືວຽກງານຮ່ວມມືແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານສະຫວັດດີການສັງຄົມແຂວງຜົ້ງສາລີ ສປປ ລາວ ກັບອົງການປົກຄອງເມືອງລາ ສປ ຈີນ. ສປປ ລາວ ນຳໂດຍທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ສປ ຈີນ ນຳໂດຍທ່ານ ໄຕ ຍຸນຊວງ ເລຂາພັກ, ຫົວໜ້າຫ້ອງການຊັບພະຍາກອນມະນຸດ ແລະ ປະກັນສັງຄົມເມືອງລາ ສປ ຈີນ ພ້ອມດ້ວຍຄະນະທີມງານ, ມີບັນດາຫົວໜ້າ, ຮອງຫົວໜ້າສະຫວັດດີການສັງຄົມເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພິທີທັງສອງຝ່າຍໄດ້ສະເໜີແລກປ່ຽນວຽກງານແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານສະຫວັດດີການສັງຄົມແຂວງຜົ້ງສາລີ ແຫ່ງ ສປປ ລາວ ກັບເມືອງລາ ແຫ່ງ ສປ ຈີນ ເປັນຕົ້ນແມ່ນ ລາວ-ຈີນ ເປັນປະເທດທີ່ມີພູມສັນຖານຕິດຈອດກັນ, ເປັນບ້ານໃກ້ເຮືອນຄຽງທີ່ດີ, ຍຶດໝັ້ນສັງຄົມນິຍົມຄືດຽວກັນ ແລະ ເຄີຍມີມູນເຊື້ອມິດຕະພາບອັນດີງາມມາແຕ່ບູຮານນະການ. ມາໃນປະຫວັດສາດຍຸກໃໝ່, ສາຍພົວພັນລະຫວ່າງສອງພັກສອງລັດຂອງພວກເຮົາໄດ້ຮັບການຍົກລະດັບຂຶ້ນຢ່າງຕໍ່ເນື່ອງ, ມີການພົວພັນຮ່ວມມືຮັດແໜ້ນຂຶ້ນ ແລະ ນັບມື້ນັບເດີນເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງທີ່ເປັນຮູບປະທຳກວ່າເກົ່າ. ໂດຍສະເພາະໃນຊຸມປີຜ່ານມາ, ເມືອງລາໄດ້ໃຫ້ການອຸ້ມຊູຊ່ວຍເຫຼືອຫຼາຍຮູບແບບ ແລະ ຫຼາຍດ້ານໃຫ້ແກ່ແຂວງຜົ້ງສາລີ. ໃນນັ້ນເດັ່ນກວ່າໝູ່ແມ່ນຂົງເຂດກະສິກຳ, ສຶກສາ, ສາທາ ແລະ ຂົງເຂດອື່ນໆ. ສະນັ້ນໄດ້ເຮັດໃຫ້ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີນັບມື້ໄດ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ທັງເປັນການປະກອບສ່ວນໂດຍກົງໃນການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີໃຫ້ມີບາດກ້າວຂະຫຍາຍຕົວຂຶ້ນ, ໂດຍສະເພາະເອົາແຮງງານຂອງແຂວງເຂົ້າໄປເຮັດວຽກຢູ່ເມືອງລາ ສປ ຈີນ ໃຫ້ນັບມື້ນັບຫຼາຍຂຶ້ນ. ຈາກນັ້ນຜູ້ເຂົ້າຮ່ວມແລກປ່ຽນບົດຮຽນວຽກງານແຮງງານຂ້າມຊາຍແດນ. ຈາກນັ້ນກໍໄດ້ເຊັນບົດບັນທຶກສັນຍາຮ່ວມມືແຮງງານຂ້າມຊາຍແດນສອງເມືອງ. ຕາງໜ້າຝ່າຍ ສປປ ລາວ ຂຶ້ນເຊັນໂດຍແມ່ນ ຫ້ອງການແຮງງານ ແລະ ສະຫວັດດີການສັງຄົມ ເມືອງຍອດອູ ແລະ ເມືອງບຸນໃຕ້. ຝ່າຍ ສປ ຈີນ ຂຶ້ນເຊັນໂດຍແມ່ນທ່ານ ໄຕ ຍຸນຊວງ ເລຂາພັກ, ຫົວໜ້າຫ້ອງການຊັບພະຍາກອນມະນຸດ ແລະ ປະກັນສັງຄົມເມືອງລາ ສປ ຈີນ ໂດຍຊົງໜ້າຈາກຜູ້ເຂົ້າຮ່ວມເປັນສັກຂີພະຍານ.